ກໍມີ FC ປະມານສາມສີ່ຄົນເພິ່ນຄອມເມັນວ່າ ບ່າວເລ່ ນ້ອງນີເພິ່ນບໍ່ມີເສື້ອໃສ່ບໍ່? ເຮັດແຕ່ໃສ່ເສື້ອສີຟ້າໂຕດຽວ ທີ່ສຸດເພິ່ນວ່າໃນຊີວິດເພິ່ນທຸກຄົນ ຖ້າມີເງິນເນາະ ຫຼາຍແດ່ ນ້ອງເພິ່ນຢາກກິນປາໝຶກ. ເຮັດແນວກິນ ຫຼັງຈາກທີ່ຂຶ້ນມາຈາກດັງ ອີ່ສັງ ຖົມເຕົາເພິ່ນ ເຮັດເມນູຕຳມະລະກໍ ຕຳມະລະກໍ ຕຳບັກຫຸ່ງ. ມື້ນີ້ທຸກຄົນໜ້າຊິໄດ້ເຫັນ ຊິໄດ້ຊີມສີມືນ້ອງເພິ່ນ ບ່າວເລ່ກໍໜ້າຊິໄດ້ຊີມ ບໍ່ເຄີຍຊີມຈັກເທື່ອ ບໍ່ຮູ້ວ່າຊິເປັນຈັ່ງໃດ ບໍ່ຮູ້ວ່າເຜັດ ເຄັມ ຫວານ ນົວ ແຊບ ແຊບ ແຊບເອງເນາະ ຕຳເອງແຊບເອງ. ນີ້ເປັນຖຽງນານ້ອງເພິ່ນທຸກຄົນ. ອຸ ອັນນີ້ໄຮນີ້ຈະໄວ້ໃສ່ຫຍັງນ້ອງ ໂຕນີ້ ນ້ຳບໍ່? ນ້ຳ. ຄ້າຍໆກັບໄຮແບບໜັງແມ່ນາກຫັ້ນນະທຸກຄົນ ເບິ່ງໆ ນີ້ ຄ້າຍກັບຍ້ອນຍຸກພາກອີສານເລີຍ ມີໄຮ ມີຫຍັງໂຕ່ງນ້ຳເນາະ. ເອົາສຸດສີມືເດີມື້ນີ້ ໃຫ້ FC ເພິ່ນນ້ຳລາຍໄຫຼ ກິນຕາມບັນຍາກາດນີ້ແຫຼະ ທົ່ງນາ. ແມ່ນ້ອງເພິ່ນກໍອອກມານາເນາະ. ແມ່ນ. ດຽວທຸກຄົນ ດຽວມີ FC ທ່ານໜຶ່ງເພິ່ນຢາກຮູ້ວ່າ ເພິ່ນຂໍແຕ່ລະຄລິບເລີຍ ເຫັນເພິ່ນຄອມເມັນໃຫ້ ໂອ້ ບ່າວເລ່ຖາມແດ່ ຄ່າສິນສອດນ້ອງນີເພິ່ນເທົ່າໃດ ເທົ່າໃດນະ. ດຽວຊິໄດ້ຮູ້ທຸກຄົນ. ໂອ້ ມີແຕ່ແມງອີ່ຮ້ອງ ທຳມະຊາດ ທຳມະຊາດ ນຶກອອກແມງອີ່ຮ້ອງໄປ. ບໍ່ໄດ້ນອນບໍ່ນາເຈົ້າ? ບໍ່. ຍາມນອນກະນອນກັບພໍ່ແມ່ບໍ່ ຫຼືວ່ານອນຄົນດຽວ? ນອນກັບພໍ່ແມ່. ຄົນດຽວຢ້ານເດ້? ຢ້ານ ຢ້ານໂຈນ ໂຈນປຸ້ນໃຈ ຢ້ານໂຈນປຸ້ນໃຈ ຢ້ານ ແຕ່ຢ້ານເດ້ນີ້ເນາະ. ແມ່ນ ແມ່ນຢູ່ ເປັນບັນຍາກາດທົ່ງນາ ແມ່ນຍາມຄ່ຳມືດ ໂອ້ ພີ່ນ້ອງ ແບບຢ້ານໆແດ່ ຕາມເບິ່ງ. ແມ່ສີເຮືອນ ແມ່ສີເຮືອນໜ້າດຳແລ້ວ ຈູດຖ່ານຫຼາຍ ຈູດຖ່ານຫຼາຍໜ້າດຳແລ້ວ. ຈູດຖ່ານມັນຮ້ອນແຫຼະເນາະ ຮ້ອນແລ້ວກໍເລີຍໜ້າດຳ ພີ່ນ້ອງເອີຍ. ເງິນທີ່ຊື້ເຂົ້າແປ້ງກໍບໍ່ມີ ແມ່ບ່າວເລ່ຊື້ມາໃຫ້ຈັກສອງກັບ. ມາເດີທຸກຄົນ ບັນຍາກາດຢູ່ໄຮ່ຢູ່ນາພີ່ນ້ອງ ແຕ່ວ່ານ້ຳບໍ່ທັນມີດອກ. ມື້ນີ້ກະພາທຸກຄົນມາອັນນີ້ແຫຼະ ມາຊີມສີມື ທຸກຄົນໜ້າຊິຈື່ເນາະ ນ້ອງຄົນນີ້ ກຳລັງເຮັດເມນູຕຳບັກຫຸ່ງ ຕຳມະລະກໍ ຢູ່ເປັນຖຽງນາເພິ່ນ. ແຕ່ FC ມານີ້ ເຮັດເມນູປີ້ງເປັດບໍ່? ເປັດຫຼາຍເນາະ. ເຈົ້າລ້ຽງໄວ້ຂາຍບໍ່ ຫຼືໄວ້ກິນ? ໄວ້ກິນ ໄວ້ກິນ ບໍ່ໄດ້ລ້ຽງໄວ້ຂາຍເນາະ. ມັນກະອອກແມ່ເພລູກຫຼາຍຢູ່ເດ້ ເປັດນ້ອງເພິ່ນ. ນີ້ເປັນຖຽງນາ ກະມ່ວນເດ້ ຟັງແຕ່ສຽງແມງອີ່ຮ້ອງ. ຕຳມະລະກໍ ອໍ ກະບຸງ ກະບຸງກະຕາ. FC ເພິ່ນວ່າ ໂອ້ ນ້ອງນີຫາເຫັດເກັ່ງເດີ ສຸດຍອດຫຼາຍ. ເຄີຍຫາເນາະ ເຄີຍຫາ. ແຖວນາເຈົ້ານີ້ບໍ່ມີບໍ່? ແຖວນີ້ກໍມີຄືກັນເນາະ. ມື້ນັ້ນກໍໄປຫາຈາກບໍລິເວນແຖວປາຍນາກັບນ້ອງເພິ່ນ. ໃກ້ຊິແລ້ວແລ້ວ. ມາເບິ່ງກ້ອງຢູທູບເບີແບບ ບ່າວເລ່ເນາະທຸກຄົນ. ຈັກໜ່ອຍຊິວ່າ ໂອ້ ບ່າວເລ່ໃສ່ກ້ອງແບບໃດເດ້ ຖ່າຍນີ້ເນາະ ໂທລະສັບ ບໍ່ມີເງິນຊື້ກ້ອງຫັ້ນນະ. ຝາກທຸກຄົນເຂົ້າມາຕິດຕາມເດີ. ນ້ອງສາວເພິ່ນແບບເປັນເດັກຍິງແບບກະຕັນຍູຫັ້ນນະ ເຮັດວຽກຊ່ອຍພໍ່ແມ່ ຫາເຫັດມາຂາຍ. ແມ່ສີເລືອນກໍໄດ້ເດນີ້. ມື້ນີ້ບ່າວເລ່ກໍເດີນທາງມາກັບຢູທູບເບີເນາະ ຢູທູບເບີທ່ານໜຶ່ງເພິ່ນ ທຸກຄົນອາດຊິເຄີຍເຫັນ. ດຽວພາພີ່ພານ້ອງມາເບິ່ງວ່າໃຜ. ສະບາຍດີເນາະ. ຝາກຊ່ອງແດ່. ຝາກຊ່ອງນ້ອງອອນສາວລາວໃຕ້ເດີທຸກຄົນ. ຊ່ອງນ້ອງອອນສາວລາວໃຕ້ເນາະ. ແມ່ນ ມື້ນີ້ກໍມາເຮັດຄລິບນຳກັນ ບໍ່ຮູ້ວ່າຊິເປັນຈັ່ງໃດ ເປັນຄລິບແລກທີ່ໄດ້ຖ່າຍນຳກັນ. ໂອ້ ເພິ່ນຕຳຫຼາຍເດ້ ເພິ່ນເຜື່ອ FC ມາກິນນຳ ຕອນໃຫຍ່ໆ ແຂ້ວບໍ່ດີນີ້ອອກເບິດ. ບໍ່ເປັນຫຍັງ ນ້ອງນີ້ເພິ່ນວ່າແຊບແນ່ນອນ ເຄັມໆໜ້ອຍໜຶ່ງ ໃສ່ປາແດກຫຼາຍໂພດ. ບັນຍາກາດຖຽງນາເພິ່ນ ໂອ້ ມ່ວນ. ຖ້າພີ່ໆນ້ອງໆມັກບັນຍາກາດແບບນີ້ກະມາຫຼິ້ນມາທ່ຽວໄດ້ເດີ ທາງບ້ານນ້ອງເພິ່ນເນາະ. ນ້ອງເພິ່ນກະຊິພາມາກິນສົ້ມໝາກຄໍແຖວນີ້. ໂອ້ ສົ້ມນີ້ກະຫຼາຍ ເຫັດປວກ ເຫັດລະໂງກ ເຫັດດິນ ເຫັດຂ່າ ເຫັດຂີ້ກະເດືອນ. ໂອ້ ມີເຫັດຂີ້ກະເດືອນ ຫຼາຍຢ່າງ ເຫັດລະໂງກ ເຫັດເຜາະ ເຜາະໜັງ ເຜາະຝ້າຍ ກົບ ຂຽດ ອຶ່ງອ່າງ ມີຄົບພີ່ນ້ອງ. ນ້ອງນີ້ເພິ່ນວ່າຍັງແຕ່ລູກເຂີຍທັນມີ ແຕ່ວ່າຄ່າສິນສອດນີ້ບໍ່ທັນຮູ້ນະ. ມີ FC ທ່ານໜຶ່ງເພິ່ນກໍຄອມເມັນມາຕະຫຼອດເລີຍ. ດຽວຈັກໜ້ອຍພຸ້ນແຫຼະ ແມ່ເພິ່ນກໍຈັກໄປໃສ ຈັກໜ້ອຍແມ່ເພິ່ນມາຊິຖາມ. ບາງທີກໍໜ້າຈະ 80000 90000 50000 20000 ໝື່ນໄປໝື່ນມາ ຍ່າງໄປນາຫຼາຍເນາະ. ໃສ່ນ້ຳຕານໜ້ອຍໜຶ່ງ ເພີ່ມຄວາມຫວານ ແບບວ່າແບບໜ້າຕາເພິ່ນຫັ້ນນະ. ນີ້ທຸກຄົນ ເບິ່ງ ອ້າຍເບິ່ງອີ່ສັງ ປາແດກຫຍັງ ຊິໂປຣໂມດເລີຍເດີ ໂປຣໂມດໃຫ້ບໍລິສັດທາງຝັ່ງໄທເນາະ. ນ້ຳປາຮ້າຕົ້ມສຸກ ປຸງລົດ ແມ່ບຸນລ້ຳ. ໂອ້ ແມ່ບຸນລ້ຳທາງຝັ່ງໄທ. ທາງພີ່ນ້ອງທາງ ສປປ ລາວ ເຮົາຈະມັກນິຍົມຮັບປະທານກິນນະພີ່ນ້ອງ ປາແດກແມ່ບຸນລ້ຳ ເພາະວ່າມັນແຊບຫັ້ນນະ. ບ່າວເລ່ກໍຍັງມັກກິນຢູ່ ແບບວ່ານົວດີນະ. ກະຖືວ່າດີຫຼາຍເນາະ ສິນຄ້າທາງຝັ່ງໄທ ກໍມີຫຼາຍຢ່າງ ສິນຄ້າທາງຝັ່ງໄທທີ່ພີ່ນ້ອງຝັ່ງລາວເຮົານິຍົມເອົາມາອຸປະໂພກບໍລິໂພກ ບໍ່ວ່າຊິເປັນພຸ້ນແຫຼະ ອາຢິໂນໂມໂຕະ ເກືອ ໂອ້ ເກືອບທຸກຢ່າງພຸ້ນແຫຼະ. ຄົນລາວເຮົານີ້ສ່ວນຫຼາຍໃຊ້ແຕ່ຂອງໄທນະ. ແມ່ນ ຍັງແຕ່ລູກເຂີຍ ບໍ່ທັນມີລູກເຂີຍທາງຝັ່ງໄທ. ບໍ່ມີໃຜມາ ກໍເລີຍບໍ່ມີ. ບີບບັກນາວໃສ່. ນັບແຕ່ມີພີ່ນ້ອງ ກໍຍັງເປັນຂອງໄທ. ແມ່ນ ນີ້ພີ່ນ້ອງ ບໍ່ວ່າແຕ່ອີ່ສັງ ສ່ວນຫຼາຍເປັນທາງປະເທດທາງໄທເບິດເນາະ ແນວກິນແນວໃຊ້ພີ່ນ້ອງ ສ່ວນຫຼາຍເລີຍນີ້ ໄວໆ ບະໝີ່ກຶ່ງສຳເລັດຮູບ ໄວໆ ຕຳໄວໆ ໄວໆເດີ ໄວໆ ແລ້ວກະຍຳໆ. ສ່ວນຫຼາຍຄືໃຊ້ແຕ່ຂອງໄທເນາະ ຊິເບິດໄປ ຫຼາຍໂພດເນາະ. ແມ່ນ. ເອົາ ຕຳເຜື່ອ FC ເພິ່ນມາກິນນຳ. ມື້ນີ້ກໍມີອັນນີ້ນະທຸກຄົນເນາະ ນ້ອງເພິ່ນກໍເອົາໄຂ່ໄກ່ທີ່ນ້ອງເພິ່ນລ້ຽງຫັ້ນແຫຼະ ກໍຄືນ້ອງເພິ່ນວ່າ ເພິ່ນລ້ຽງເປັດລ້ຽງໄກ່ກໍເອົາມາໄວ້ກິນເນາະ ເອົາໄຂ່ໄກ່ເພິ່ນລ້ຽງເອງມາສູ່ບ່າວເລ່ກັບນ້ອງອອນກິນ. ກໍຂອບບຸນຂອບຄຸນນ້ອງເດີ ເພິ່ນກໍ ດີເດ້ພີ່ນ້ອງເນາະ ອັດທະຍາໄສດີນະ ສາວລາວ. ມາລິນາເພິ່ນກໍຕຳໝາກຫຸ່ງສູ່ກິນເນາະ ແມ່ສີເຮືອນ. ບໍ່ວ່າເພິ່ນເຮັດກ້ອຍປາໄດ້ຫຼືບໍ່ ໄດ້ບໍ່? ໄດ້ ໄດ້ເນາະ. ນີ້ນະ ຊື້ປາມາກ້ອຍມາ. ພຸ້ນ ໄກ່ຮ້ອງຢູ່ ໄກ່ຫຼາຍ ໆ. ລົມພັດກໍເຢັນໆເນາະ ມື້ນີ້ເນາະ. ແມ່ນ ບັນຍາກາດດີ. ກໍມີ FC ປະມານສາມສີ່ຄົນເພິ່ນຄອມເມັນວ່າ ບ່າວເລ່ ນ້ອງນີເພິ່ນບໍ່ມີເສື້ອໃສ່ບໍ່? ເຮັດແຕ່ໃສ່ເສື້ອສີຟ້າໂຕດຽວ. ເປັນຈັ່ງໃດ ມີບໍ່? ບໍ່ມີບໍ່? ມີບໍ່ຫຼາຍບໍ່? ມີບໍ່ຫຼາຍເນາະ ມີບໍ່ຫຼາຍ ມີເສື້ອຜ້າບໍ່ຫຼາຍ ກໍເລີຍໃສ່ໂຕດຽວ. ທຸກຄົນອົດເບິ່ງກ່ອນເດີ ຖ້າວ່າ FC ທາງຝັ່ງໄທທາງໃດເນາະ ຖ້າວ່າຢາກຊ່ວຍເຫຼືອນ້ອງເພິ່ນຊື້ເສື້ອຜ້າ ກໍຂອບຄຸນຫຼາຍໆເດີເນາະ. ຄືເຫັນແຫຼະ ຖານະຄອບຄົວນ້ອງເພິ່ນເນາະ ກໍບໍ່ປານໃດ ກໍເລີຍນຸ່ງແຕ່ໂຕເກົ່າ ກໍດີຢູ່. ປອກໄຂ່ໄກ່. ແຕ່ FC ມາກໍແບບນີ້ແຫຼະ ມານອນຖຽງນາກໍໄດ້ເດີ. ເຂົ້າໜຽວ ໂອ້ ເມນູແບບວ່າເຂົ້າກັບບັນຍາກາດທຸກຄົນ ແບບທົ່ງນາເລີຍ. ນີ້ ຕຳບັກຫຸ່ງ ແລ້ວກະກະປູ ຫອຍ. ນ້ອງເພິ່ນໄປ ເຈົ້າໄປຫາບໍ່ນີ້ບໍ່? ແມ່ນ. ນີ້ແຫຼະ ກະປູນ້ອງນີເພິ່ນ ກະປູອັນນີ້ແຫຼະ ບໍ່ແມ່ນວ່າປູທະເລາທະເລດອກ ກະປູທົ່ງນາ ປູອາລາສກາ ຫອຍເຊີຣີ ຫອຍເຊີຣີ. ປູອາລາສກາ ຕາມທົ່ງນາ. ອາຫານແບບແຊບແລ້ວບໍ່? ມັກສຸດແລ້ວບໍ່? ຫຼືວ່າ ນ້ອງແບບມັກກິນອາຫານແບບ ຕາມເຈົ້າຄິດວ່າຢາກກິນທີ່ສຸດໃນຊີວິດເຈົ້ານີ້ ຄືຫຍັງນ້ອງ? ຕຳປາໝຶກ. ປາໝຶກ? ແມ່ນ. ຕຳປາໝຶກ. ໂອ້ ຈະກິນປາໝຶກ ຕຳປາໝຶກບໍ່? ແມ່ນໆ. ໂອ້ ບໍ່ເຄີຍກິນເນາະ ບໍ່ເຄີຍກິນແຫຼະ. ແມ່ນ. ແບບວ່າຢາກລອງກິນປາໝຶກ. ອໍ ພີ່ນ້ອງ ເພິ່ນໄດ້ກິນຕຳປາໝຶກ ສ່ວນຫຼາຍກິນແບບນີ້ແຫຼະ. ນີ້ແຫຼະອາຫານແບບບ້ານນອກບ້ານນາ ກິນເຫັດກິນໜໍ່ໄມ້ໄປກະເບື່ອ. ຢາກລອງກິນປາໝຶກ. ດຽວມາງວດໜ້າເນາະ ຢູ່ດີມີແຮງ ເຮົາຊິໄດ້ຊື້ ລອງຊື້ປາໝຶກມາໃຫ້ນ້ອງເພິ່ນຕຳສົ້ມ. ນ້ອງຕຳກະຄືຊິໄດ້ຢູ່ແລ້ວເນາະ ໄດ້ບໍ່? ບໍ່ຮູ້ວ່າຊິແຊບຫຼືບໍ່ ຕຳປາໝຶກ. ມາທຸກຄົນ ຫິວເຂົ້າແລ້ວ. ນ້ອງເພິ່ນຂຶ້ນມາແຕ່ແປງເຕົາຖ່ານເອົາໄວ້ຂາຍ ດຳເບິດແລ້ວ ຕາກແດດຕາກຝົນ ຂຶ້ນພູ. ເອີ້ນ FC ເພິ່ນມາກິນເຂົ້ານຳແດ່. ມາເດີ ມາກິນເຂົ້າ ກິນເຂົ້າເນາະ ເປັນອາຫານບ້ານນອກບ້ານນານີ້ຊີ້ແຫຼະ. FC ບໍ່ລັງກຽດກະມາກິນໄດ້ເດີເນາະ. ດຽວຊິພາພີ່ພານ້ອງມາຊິມ ບໍ່ຮູ້ວ່າຊິເປັນແນວໃດ ຄືຊິແຊບຢູ່. ຫານົກກົດກໍຮ້ອງແລ້ວຕອນນີ້ ເພາະວ່າມັນທ່ຽງແລ້ວຫັ້ນນະ. ນ້ອງເພິ່ນຍັງບໍ່ລືມ ບໍ່ລືມຖິ່ນ ເກັບໃບກະຖິນ ກະຖິນລືມຖິ່ນ ບໍ່ລືມຖິ່ນບ້ານເກີດ. ເອີ້ນ FC ບ່າວເລ່ທາງແຄນາດາ ສະຫະລັດແດ່ ມາເດີວ່າ ກິນເຂົ້າເນາະ ກິນນຳກັນເດີອ້າຍ. ເຮັດຄືເພງອັນນັ້ນພີ່ນ້ອງ. ນີ້ແຫຼະ ເມນູກະເປັນແບບນີ້ແຫຼະ. ມາເດີທຸກຄົນ ດຽວຖ້າໄດ້ມາຫຼິ້ນນີ້ ບ່າວເລ່ຊິພາມານັ່ງຊົມບັນຍາກາດທາງໜ້ານ້ອງເພິ່ນນີ້ ກິນຕຳບັກຫຸ່ງບັກຫຍັງໄປ. ສ່ວນໄກ່ເພິ່ນກໍຮ້ອງຖ້າແລ້ວ. ນີ້ກໍມີແຂກຮັບເຊີນເນາະ ຢູທູບເບີລາວໃຕ້. ເວົ້າບໍ່ເກັ່ງເນາະ ອາຍໜ້ອຍໜຶ່ງ. ຢູທູບເບີລາວໃຕ້ເນາະ ໄດ້ແຕ່ຫົວກັບຍິ້ມ. ເອົານ້ອງ ແບບວ່າຍາມເວລາທີ່ເຈົ້າແບບວ່າບໍ່ໄດ້ເມືອ ເຈົ້າບໍ່ໄດ້ເມືອບ້ານນີ້ ເຈົ້ານອນບ່ອນໃດ ຢູ່ນີ້ບໍ່? ແມ່ນ. ອັນນັ້ນບໍ່ມີຝາບໍ່ຕົວນີ້? ບໍ່ ບໍ່ມີນີ້. ຝົນຕົກນີ້ມັນກໍບໍ່ສາດເຂົ້າ. ເບື້ອງນີ້ມັນບໍ່ມີຝາ ມັນກະຊິລົມພັດເຂົ້າມາ ກະເຢັນດີຢູ່. ຝົນນີ້ກະແຮງໆ ກະໜ້າ ມັນຊິສາດເຂົ້າຢູ່. ຖາມນ້ອງເພິ່ນເບິ່ງໜຶ່ງວ່າ ນອນຜູ້ດຽວບໍ່ ບໍ່ຢ້ານ ຢ້ານໂຈນ ໂຈນປຸ້ນໃຈ ຢ້ານໂຈນປຸ້ນໃຈ. ອ່ະ ຄຳແລກພີ່ນ້ອງ ຊິລອງຊີມ ແລ້ວກໍຈັ່ງໃຫ້ FC ມາລອງຊີມດ້ວຍຕົວເອງ ບໍ່ຮູ້ວ່າເປັນແນວໃດ ສີມືນ້ອງເພິ່ນ. ສົ້ມໆ ແບບຫວານໆ ແດ່ ແຊບຫຼາຍ. ດຽວຈັກໜ້ອຍພຸ້ນແຫຼະ ສຽງ ແລງໆ ຊິພາທຸກຄົນເລາະຊົມບັນຍາກາດ ເບິ່ງວ່າກ້ານ້ອງເພິ່ນຍາວສ່ຳໃດແລ້ວ ຮູ້ວ່າຍັງອີກຈັກອາທິດຊິໄດ້ດຳ. ແຊບເນາະກະປູ. ແດດແບບນີ້ມີແຕ່ກ້າຊິຕາຍແລ້ວເບິ່ງ. ແຊບບໍ່ເຈົ້າ? ແຊບ. ມາກິນເນາະ ມາເປັນພາລະໃຫ້ນ້ອງເລີຍ ພາລະອັນຍິ່ງໃຫຍ່. ຈາກໃນບ້ານ ນ້ອງເພິ່ນເດີນທາງມາກໍປະມານ ໄປກັບກໍໜ້າຊິ 2 ກິໂລເນາະ ໄກເຕີບ ໄກຢູ່ ຍ່າງເອົາ. ອີກສອງສາມມື້ນ້ອງເພິ່ນ ເຈົ້າຊິໄດ້ຂວັດຖ່ານບໍ່? ທຸບເຕົາເຈົ້າບໍ່? ແມ່ນ. ທຸບເຕົາ ມາເບິ່ງວ່າເພິ່ນໄດ້ຈັກສອບ ແລະຂາຍໄດ້ຈັກຮ້ອຍເນາະ ສອບລະ 10,000 ກີບ ກໍ ໂອ້ ເຫັນໃຈຢູ່ພີ່ນ້ອງ ສອບໜຶ່ງເພື່ອຊິໄດ້ຖ່ານ ແຮງຮ້ອນອີກ. ບໍ່ໄດ້ເອົາຂາດເປັນງວດນະ. ແຊບຫຼາຍທຸກຄົນ ໂອ້ ສີມືນ້ອງເພິ່ນ. ເຈົ້າກໍແຊບບໍ່ນ້ອງ ຫຼືຢາກປ່ຽນແນວກິນແດ່? ຢາກປ່ຽນຢູ່ບໍ່? ຢາກເນາະ. ເພິ່ນມັກທີ່ສຸດ ເພິ່ນວ່າໃນຊີວິດເພິ່ນທຸກຄົນ ຖ້າມີເງິນເນາະ ຫຼາຍແດ່ ນ້ອງເພິ່ນຢາກກິນປາໝຶກ ບໍ່ເຄີຍກິນຈັກເທື່ອບໍ່? ເພິ່ນຢາກກິນໝຶກ ປາໝຶກເນາະ ຫຼືວ່າສ່ວນຫຼາຍກິນແຕ່ແບບນີ້ແຫຼະ ຄືເບົາເລເວົ້າຫັ້ນແຫຼະ ຄືເຫັນແຫຼະ ແຕ່ລະມື້ສ່ວນຫຼາຍກໍໄປຫາເຫັດຫາໜໍ່ໄມ້ໄປຈັ່ງຊັ້ນແຫຼະ ຕາມວິຖີເພິ່ນ. ນ້ອງເພິ່ນກໍເຂົ້າໂຮງຮຽນພຽງແຕ່ ມ.1 ແຕ່ວ່າທາງພາສາໄທນີ້ກໍພໍຮູ້ແດ່ບໍ່? ຂຽນພໍໄດ້ແດ່ບໍ່? ໄດ້ຢູ່ ກໍພໍໄດ້ຢູ່ເລັກນ້ອຍ. ກໍດີຢູ່ເນາະ ຍັງວ່າຮູ້ແດ່ນະ. ຮຽນ ມ.1 ກໍເລີຍອອກໂຮງຮຽນ. ຈະອອກໂຮງຮຽນເໝືອນກັນ. ອອກໂຮງຮຽນບໍ່ມີເງິນໄປຮຽນຕໍ່ ກໍເລີຍມາເຮັດໄຮ່ເຮັດນາຢູ່ບ້ານນຳພໍ່ແມ່ແບບນີ້ແຫຼະ. ຝາກໃຫ້ກຳລັງໃຈນ້ອງເພິ່ນເດີ ແລ້ວກໍເບົາເລນຳເນາະ. ການເດີນທາງມາຄັ້ງນີ້ ໂອ້ ໄກຫຼາຍພີ່ນ້ອງ. ເຮົາກໍອີ່ມແລ້ວ ທີ່ຮຽບຮ້ອຍເນາະ ເຮົາກໍ ແຊບຫຼາຍ ມັນກໍແຊບຫຼາຍເນາະ ແຊບເລີຍ ສີມືນ້ອງເພິ່ນນີ້ລະ ເປັນແມ່ຊີບ້ານຊີເຮືອນໄດ້. ນ້ອງເພິ່ນກໍຂະຫຍັນດີເນາະ ເຮັດກິນເຮັດຢາກກໍແຊບເນາະ. ສົມມຸດວ່າຖ້າມີ FC ມາຫຼິ້ນມາທ່ຽວນຳນ້ອງເພິ່ນ ຈະເຮັດຫຍັງໃຫ້ FC ກິນ? ຕຳບັກຫຸ່ງ ຕຳບັກຫຸ່ງຕົ້ມຫອຍເນາະ ແມ່ນ ແຊບເນາະ. ຖ້າ FC ເພິ່ນຊື້ປາໝຶກມາກະ ຕຳປາໝຶກ ລວກປາໝຶກ. ກະຂອບໃຈນ້ອງເດີເນາະ ນີ້ເປັນພາລະໃຫ້ພວກອ້າຍໆເນາະ ມາກິນເຂົ້າຢູ່ຖຽງນານ້ອງເພິ່ນນະ. ມາຕິດຕາມເບິ່ງນ້ອງເພິ່ນກຳລັງຈູດຖ່ານຂວັດຖ່ານ ກໍເລີຍນັ່ງຫຼິ້ນຢູ່ນີ້ ມ່ວນຫຼາຍ ເຢັນ ເລີຍນອນຫຼັບແດ່. ຕື່ນມາກະ ນ້ອງເພິ່ນເຮັດຕຳບັກຫຸ່ງສູ່ກິນກໍດີໃຈຫຼາຍເນາະ ແບບວ່າຂະຫຍັນຫັ້ນນະ ດຸ ດຸນີ້ ດຸນີ້ແບບວ່າຂະຫຍັນ ຂະຫຍັນນີ້ດຸ ພາສາໄທວ່າດຸນີ້ຮ້າຍ ພາສາລາວວ່າດຸນີ້ຂະຫຍັນ. ນ້ອງເພິ່ນຂະຫຍັນ ອົດທົນ ມຸ່ງໝັ້ນພີ່ນ້ອງ ແບບວ່າມັກຫັ້ນນະ ບໍ່ວ່າທຸກຄົນມັກແບບນີ້ຫຼືບໍ່ເນາະ ແຕ່ວ່າຄືເຫັນແຫຼະ ຈົນແດ່ ໃສ່ເສື້ອກໍໂຕເກົ່າ ມື້ໜ້າມື້ອື່ນນ້ອງກໍໃສ່ເສື້ອໂຕນີ້ອີກເດີ. ຖ້າ FC ຜູ້ທີ່ຄອມເມັນເນາະ ໄດ້ເຂົ້າມາເບິ່ງຄລິບນີ້ ຄອມເມັນຕອບອີກເດີ ຄືນ້ອງເພິ່ນວ່າແຫຼະ ເພິ່ນບໍ່ມີເສື້ອເນາະ. ຖ້າວ່າ FC ຄົນທີ່ຄອມເມັນນັ້ນມີຈິດໃຈດີເນາະ ມີບຸນມີຄຸນກໍຝາກເງິນກໍໄດ້ເນາະ ໃຫ້ບ່າວເລ່ຊິຊື້ເສື້ອໃຫ້ນ້ອງເພິ່ນ ແລ້ວອ້າຍຄົນນັ້ນຈະຊິເຫັນວ່າ ເອີ ນ້ອງເພິ່ນໃສ່ເສື້ອໃໝ່ເດ້ ຄູ່ມື້ຄູ່ມື້ເນາະ. ອັນນີ້ເວົ້າຄວາມຈິງເດີ ບໍ່ແມ່ນວ່າຮ້າຍ FC ແນວນ້ອງເພິ່ນບໍ່ມີເນາະ ເຮັດຈັ່ງໃດ? ໃຈກະ ຄົນເຮົາຖ້າເກີດມາໄດ້ກໍໃຜກໍຢາກລວຍເບິດ ບໍ່ມີໃຜຢາກທຸກດອກ ແມ່ນບໍ່? ນ້ອງອອນເດ ຢາກທຸກບໍ່? ບໍ່ ຢາກລວຍ. ໃຜກໍຢາກລວຍເບິດຫັ້ນແຫຼະ ທຸກຄົນ ຫາກມັນເລືອກເກີດບໍ່ໄດ້ຫັ້ນນະ. ມັນກໍເກີດຢູ່ດູໄບ. ສຳລັບຄລິບນີ້ກໍ ບ່າວເລ່ຂໍຈົບໄວ້ເດີ ຝາກຕິດຕາມຮັບຊົມເນາະ ຄລິບໜ້າພີ່ນ້ອງ. ສະບາຍດີນ້ອງ ບາຍບາຍ ຂອບໃຈເດີ. ຂອບໃຈເດີ. ຢູ່ດີມີແຮງ ຢູ່ດີ.